ອົງສາມະເນນກ່າວທຳມະ ໃນຊ່ວງພາກຄ່ຳຂອງວັນທຳມະສະວະນະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພະມຸນີນາດເຈົ້າພະອົງໃດ ຜູ້ຊົງກະທຳກຳອັນກະທຳໄດ້ຍາກຢ່າງຍິ່ງ, ພະອົງຊົງສະຫຼະເວລາສັ່ງສົມອົບຮົມພະບາລະມີນັບໄດ້ຫຼາຍໂກຕິກັບ ເພື່ອປະໂຫຍດແກ່ຊາວໂລກ. ຂ້າພະເຈົ້າຂໍນ້ອມໄຫວ້ພະມຸນີນາດເຈົ້າພະອົງນັ້ນດ້ວຍສຽງເກົ້າ. ຂໍນ້ອມໄຫວ້ແດ່ພະທຳອັນເປັນທຳທີ່ພະມຸນີນາດເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍໂອກາດຄູບາອາຈານ ພະສົງສາມະເນນທຸກຮູບທຸກອົງ ກ່າວປະກິນນະກະສາລະທຳ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ. ທຳມາຣາໂມ ທຳມະຣະໂຕ ທຳມັງອະນຸວິຈິນຕິຍັງ ທຳມັງອະນຸສະຣັງ ພິກຂຸ ສັດທຳມານະປະລິຫາຍະຕິ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າຕັດໄວ້ທີ່ຄຳພີຂຸດທະກະນິກາຍ ທຳມະບົດ. ທຳມາຣາໂມ ທຳມະຣະໂຕ ທຳມັງອະນຸວິຈິນຕິຍັງ ທຳມັງອະນຸສະຣັງ ພິກຂຸ ສັດທຳມານະປະລິຫາຍະຕິ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ເບື້ອງຕົ້ນກໍຂໍອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນ ຕະຫຼອດເຖິງແມ່ຂາວແມ່ຊີ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນຊ່ວງພາກຄ່ຳ, ມີການເດີນຈົງກົມ, ໄຫວ້ພະສູດມົນ, ການນັ່ງສະມາທິ, ຈະເລີນຈິດຕະພາວະນາເປັນຕົ້ນ. ການອົບຮົມກຸສົນເທື່ອລະເລັກເທື່ອລະໜ້ອຍນີ້ແຫຼະ, ອົບຮົມໃຈຕົວເອງດ້ວຍການຈະເລີນກຸສົນ ກໍຈະເປັນເຫດເປັນປັດໄຈໃຫ້ພວກເຮົານີ້ຈະເລີນງອກງາມໃນພະສາສະໜາ. ຫຼາຍໆຄົນກໍເຫັນປະໂຫຍດຂອງການໄຫວ້ພະສູດມົນ, ຂອງການສາທະຍາຍທຳ, ບາງຄົນກໍເຫັນປະໂຫຍດຂອງການນັ່ງສະມາທິ ເດີນຈົງກົມເປັນຕົ້ນ. ແຕ່ຫຼາຍໆຄົນກໍເຫັນວ່າມັນເປັນເລື່ອງທີ່ບໍ່ມີປະໂຫຍດ. ມື້ເຊົ້ານີ້ອາດຕະມາກໍໄດ້ເວົ້າໃຫ້ຟັງແລ້ວແມ່ນບໍ່? ຜູ້ໃດກໍຕາມເຫັນໃນສິ່ງທີ່ບໍ່ເປັນສາລະວ່າເປັນສາລະ, ເຫັນສິ່ງທີ່ເປັນສາລະວ່າບໍ່ເປັນສາລະ, ເຂົາເຫຼົ່ານັ້ນກໍຍ່ອມບໍ່ສາມາດປະສົບສິ່ງທີ່ເປັນສາລະໄດ້. ຕົງກັນຂ້າມເດ້ ຜູ້ໃດເຫັນອັນໃດທີ່ເປັນສາລະວ່າເປັນສາລະ, ອັນໃດບໍ່ເປັນສາລະວ່າບໍ່ເປັນສາລະ, ບຸກຄົນແບບນີ້ເທົ່ານັ້ນຈຶ່ງຈະຖິ້ມສິ່ງທີ່ໄຮ້ສາລະ, ຖືເອົາສິ່ງທີ່ເປັນສາລະໄດ້. ເພາະສະນັ້ນເນາະ, ຫາກເຮົາບໍ່ພະຍາຍາມອົບຮົມຕົນດ້ວຍການຈະເລີນກຸສົນນີ້ນະ, ໃຈຂອງພວກເຮົານີ້ມັນເປັນທຳມະຊາດທີ່ໄຫຼລົງສູ່ທີ່ຕ່ຳ. ດຽວກໍຄວາມໂລບ, ດຽວກໍຄວາມໂກດ, ດຽວກໍຄວາມຫຼົງ, ດຽວກໍຄວາມຂີ້ຄ້ານມັກງ່າຍ, ດຽວກໍຄວາມອິດສາລິດສະຫຍາ, ດຽວກໍຄວາມມີມານຍາສາໄຖເປັນຕົ້ນນີ້ນະ, ມັນຄອບງຳຢູ່ເລື້ອຍໆ. ມັນຄອບງຳແລ້ວມັນກໍເຮັດໃຫ້ພວກເຮົານີ້ນະເສື່ອມຈາກກຸສົນຄຸນງາມຄວາມດີ. ກໍຂໍອະນຸໂມທະນານຳທີ່ພວກເຮົາໄດ້ເຫັນວ່າມັນເປັນປະໂຫຍດເນາະ, ເຖິງມັນຈະເປັນຊ່ວງເວລາສັ້ນໆ, ໄຫວ້ພະຊົ່ວໂມງໜຶ່ງ, ນັ່ງສະມາທິ, ເດີນຈົງກົມຊີ້ນະເນາະ, ເດີນຈົງກົມກໍເຄິ່ງຊົ່ວໂມງແມ່ນບໍ່? ໄຫວ້ພະສາທະຍາຍກໍປະມານເຄິ່ງຊົ່ວໂມງ, ນັ່ງສະມາທິອີກປະມານເຄິ່ງຊົ່ວໂມງ, ຟັງທຳອີກ. ໃຫ້ກິດຈະກຳແບບນີ້ມັນມີໄປເລື້ອຍໆ. ອາຈານໄດ້ສວດຄາຖາເມື່ອກີ້ນີ້ບອກວ່າ ທຳມາຣາໂມ ທຳມະຣະໂຕ ທ ທຳມັງ ອະນຸວິຈິນຕິຍັງ. ທຳມັງ ອະນຸດສະຣັງ ພິກຂຸ ສັດທຳມານະ ປະລິຫາຍະຕິ. ແປວ່າ ພິກຂຸໃດມີທຳເປັນທີ່ມາຍິນດີ, ຍິນດີແລ້ວໃນທຳ, ເພັ່ງພິນິດພິຈາລະນາທຳຢູ່, ຕາມລະລຶກເຖິງທຳຢູ່, ເຂົາຍ່ອມບໍ່ເສື່ອມຈາກພະສັດທຳ. ພະພຸດທະເຈົ້າຕັດໄວ້ແບບນີ້. ຖ້າເຂົາມີທຳເປັນທີ່ມາຍິນດີ, ພໍໃຈໃນທຳ, ພໍໃຈໃນການຟັງ, ພໍໃຈໃນການຊົງຈຳ, ພໍໃຈໃນການນຳໄປພິຈາລະນາ, ພໍໃຈໃນການນຳໄປປະພຶດປະຕິບັດຢູ່, ອັນນີ້ເອີ້ນວ່າພໍໃຈໃນທຳ, ເພັ່ງພິນິດພິຈາລະນາໃນທຳຢູ່, ຕາມລະລຶກເຖິງຄຸນຂອງພະທຳຢູ່, ບໍ່ເສື່ອມຈາກພະສັດທຳແນ່ນອນ. ທີ່ພວກເຮົາເສື່ອມຈາກພະສັດທຳ, ເສື່ອມຈາກທຳມະຄຳສອນ, ກໍບອກໄດ້ໂດຍສ່ວນດຽວວ່າພວກເຮົາບໍ່ຍິນດີໃນທຳ, ບໍ່ຍິນດີໃນສຸດຈະລິດທຳນະ, ບໍ່ຍິນດີໃນການຟັງສຸດຈະລິດ, ບໍ່ຍິນດີໃນການປະພຶດຕາມສຸດຈະລິດ, ມັນກໍເລີຍເປັນເຫດໃຫ້ພວກເຮົາເຮັດໃນສິ່ງທີ່ເປັນທຸດຈະລິດ. ກຸສົນລະທຳເສື່ອມ, ອະກຸສົນລະທຳກໍຈະເລີນຂຶ້ນ. ຫາກຜູ້ໃດກໍຕາມມີປົກກະຕິລະລຶກເຖິງພະທຳຢູ່ຕະຫຼອດ, ລະລຶກເຖິງຄຸນຂອງພະທຳ, ພະທຳມີດີແບບໃດ, ຈະບໍ່ເສື່ອມຈາກພະສັດທຳ. ແຕ່ໂດຍສ່ວນຫຼາຍພວກເຮົາກະປາລົບກາມແມ່ນບໍ່? ປາລົບກາມ. ປາລົບຫຍັງລະ? ປາລົບຮູບ, ສຽງ, ກິ່ນ, ລົດ, ສຳຜັດນັ້ນແຫຼະ. ນຶກເຖິງແຕ່ກາມແຕ່ລະມື້, ເຮັດຈັ່ງໃດນໍເຮົາຊິໄດ້ກາມ? ກາມທີ່ເຮົາມີຢູ່ ເຮົາຈະຮັກສາແບບໃດ? ເຮົາຈະຮັກສາສີນີ້ໄວ້ໄດ້ຈັ່ງໃດ? ເຮົາຈະຮັກສາສຽງນີ້ໄວ້ໄດ້ແນວໃດ? ເຮົາຈະຮັກສາກິ່ນ, ຮັກສາລົດຊາດ, ຮັກສາສຳຜັດທີ່ເຮົາມີຢູ່ນີ້ໄວ້ໄດ້ແນວໃດ? ເຮັດແນວໃດເຮົາຈະໄດ້ສີ, ກິ່ນ, ລົດ, ສຳຜັດນີ້ຕື່ມ? ເພາະເຮົາລະປາລົບແຕ່ກາມ. ບາງເທື່ອປາລົບເລື່ອງກາມແລ້ວມັນນຳຫຍັງມາບາດນີ້? ມັນນຳການສະແຫວງຫາມາ. ບາງເທື່ອກໍສະແຫວງຫາໂດຍຊອບທຳ, ບາງເທື່ອກໍເປັນການສະແຫວງຫາໂດຍບໍ່ຊອບທຳ. ບາງເທື່ອຕ້ອງຂ້າເຂົາເພື່ອສະແຫວງຫາກາມ, ບາງເທື່ອຕ້ອງລັກຂະໂມຍ, ບາງເທື່ອຕ້ອງປະພຶດຜິດໃນກາມ, ບາງເທື່ອຕ້ອງເວົ້າຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າເພ້ອເຈີ້ເພື່ອໃຫ້ໄດ້ກາມ. ບາງຄັ້ງຕ້ອງດື່ມນ້ຳເມົາ, ບາງຄັ້ງຕ້ອງໃຊ້ມານຍາສາໄຖນານາປະການ, ຫຼອກລວງດ້ວຍມານຍາສາໄຖ, ດ້ວຍກົນອຸບາຍເພື່ອໃຫ້ໄດ້ກາມມາ. ເນີ້ຍ ມັນເປັນແບບນີ້ພວກເຮົາ. ພໍໄດ້ມາແລ້ວກໍຕ້ອງຫາອຸບາຍຫາວິທີໃນການຮັກສາເນາະ. ຫາກເວົ້າເປັນສິ່ງທີ່ເຂົ້າໃຈງ່າຍຂຶ້ນມາໜ້ອຍໜຶ່ງກໍຄື ເຮັດຈັ່ງໃດໃຫ້ໄດ້ລາບ? ເຮັດຈັ່ງໃດລາບທີ່ມີຢູ່ຈະຮັກສາມັນໄວ້ດົນໆ? ເຮັດຈັ່ງໃດຊິໄດ້ຍົດ, ຊິມີບໍລິວານ, ຊິມີຄົນສັນລະເສີນ, ຊິມີຄວາມສຸກ? ເຮົາກໍສະແຫວງຫາສິ່ງເຫຼົ່ານີ້. ສິ່ງເຫຼົ່ານີ້ເມື່ອໄດ້ມາແລ້ວກະຫາແຕ່ອຸບາຍຮັກສາມັນ. ມັນກໍເລີຍຕ້ອງຖິ້ມທຳບາງເທື່ອ. ມັນຕ້ອງຖິ້ມທຳ, ລະວາງທຳ ເພື່ອສະແຫວງຫາ, ເພື່ອຮັກສາກາມະຄຸນທັງຫຼາຍ. ໃຈຂອງພວກເຮົາເປັນແບບນີ້. ແຕ່ບາງຄົນປາລົບກາມແລ້ວກະຈະເລີນສຸດຈະລິດ, ອັນນີ້ກະດີໜ້ອຍໜຶ່ງ. ພໍເຫັນໝູ່ມີລາບສັກກາລະ, ມີບໍລິວານ, ກະຮູ້ແລ້ວ ລາບສັກກາລະເກີດຂຶ້ນເພາະການໃຫ້, ເພາະການແບ່ງປັນ. ຍົດຂອງເຂົາເກີດຂຶ້ນເພາະຄວາມຊື່ນຊົມຍິນດີອະນຸໂມທະນາ, ບໍ່ອິດສາລິດສະຍາໃຜ, ຈັ່ງຊີ້ເປັນຕົ້ນ, ກະປະກອບສຸດຈະລິດໄປ. ອັນນັ້ນກະເປັນສິ່ງທີ່ດີໄປໜ້ອຍໜຶ່ງ, ແຕ່ກະເປັນເຫດໃຫ້ພວກເຮົານີ້ນະ ລະຖິ້ມການພິນິດພິຈາລະນາທຳໄດ້. ສະນັ້ນ ພວກເຮົາຫາກວ່າບໍ່ຢາກເສື່ອມຈາກພະສັດທຳ, ບໍ່ຢາກເສື່ອມຈາກທຳມະວິໄນທີ່ພະພຸດທະເຈົ້າຕັດໄວ້ດີແລ້ວ, ບໍ່ຢາກເສື່ອມຈາກກຸສົນລະທຳທັງຫຼາຍ, ພວກເຮົາກໍຕ້ອງພະຍາຍາມມາຍິນດີພໍໃຈໃນການຟັງທຳ, ຢ່າຂາດການຟັງທຳ, ຢ່າລະເລີຍການຟັງທຳ, ຢ່າຂາດການປະພຶດທຳ, ສາທະຍາຍທຳເປັນຕົ້ນ. ເຮົາກໍຈະບໍ່ເສື່ອມຈາກພະສັດທຳ. ພະສຳມາສຳພຸດທະເຈົ້າຕັດພະສູດສູດໜຶ່ງເອົາໄວ້ໃນຄຳພີອັງຄຸດຕະລະນິກາຍ ສັກກະນິບາດ. ໃນສະໄໝທີ່ພະອົງປະທັບຢູ່ສະບົກຄະລະນີ ໃກ້ສາມະກະຄາມ. ສະບົກຄະລະນີແຫ່ງນີ້ຢູ່ໃກ້ໝູ່ບ້ານສາມະກະ ຢູ່ແຄວ້ນສັກກະ ເປັນບ້ານເກີດຂອງພະສຳມາສຳພຸດທະເຈົ້າ. ພະຜູ້ມີພະພາກເຈົ້າປະທັບຢູ່ຫັ້ນແຫຼະເນາະ, ກໍເປັນປົກກະຕິວ່າ ເທວະດາທັງຫຼາຍ ເວລາຈະມາເຝົ້າພະສຳມາສຳພຸດທະເຈົ້າ ກະຈະມາເວລາປະມານມັດຊິມະຍາມ ຕັ້ງແຕ່ 6 ໂມງແລງຈົນຮອດ 10 ໂມງກາງຄືນ ເອີ້ນວ່າປະຖົມມະຍາມ, ຍາມທີໜຶ່ງ, ຍາມແລກ. ຫຼັງຈາກ 10 ໂມງໄປຮອດຕີ 2 ເອີ້ນວ່າມັດຊິມະຍາມ, ຍາມທ່າມກາງ. ເລີຍຕັ້ງແຕ່ຕີ 2 ໄປຮອດ 6 ໂມງເຊົ້າ ເອີ້ນວ່າປັດຊິມະຍາມ. ເຮົາມາເອີ້ນວ່າປັດຊິມ, ປັດຊິມ. ປັດຊິມະຍາມແປວ່າຍາມສຸດທ້າຍ. ເພິ່ນແບ່ງຍາມອອກເປັນສາມຍາມແບບນີ້. ສະນັ້ນ ເທວະດາທັງຫຼາຍນີ້ນະ ຈະໄດ້ໂອກາດກໍຕໍ່ເມື່ອເປັນເວລາຊ່ວງມັດຊິມະຍາມ, ເພາະວ່າໃນຊ່ວງປະຖົມມະຍາມ ພະພຸດທະເຈົ້າຈະສະແດງທຳແກ່ບໍລິສັດສີ່, ສະແດງທຳແກ່ພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາ ຜູ້ເຂົ້າໄປຟັງທຳ. ຫຼັງຈາກປະຖົມມະຍາມລ່ວງໄປແລ້ວ, ເທວະດາຈຶ່ງມີໂອກາດເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ໃນສະໄໝນັ້ນແຫຼະ, ເທວະດາຕົນໜຶ່ງເມື່ອປະຖົມມະຍາມລ່ວງໄປແລ້ວ, ກ້າວເຂົ້າສູ່ມັດຊິມະຍາມ, ໄດ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ, ຖວາຍບັງຄົມແລ້ວ ຂາບທູນພະຜູ້ມີພະພາກເຈົ້າວ່າ, ຂ້າແຕ່ພະອົງຜູ້ຈະເລີນ, ພິກຂຸຜູ້ປະກອບດ້ວຍທຳສາມປະການນີ້ ຍ່ອມເປັນຜູ້ເສື່ອມຈາກພະສັດທຳ. ສາມປະການມີຫຍັງແດ່ຂ້ານ້ອຍ? ໜຶ່ງ, ຍິນດີໃນການງານ. ສອງ, ຍິນດີໃນການເຈລະຈາປາໄສ. ສາມ, ຍິນດີໃນການຫຼັບ. ຂ້າແຕ່ພະອົງຜູ້ຈະເລີນ, ພິກຂຸທັງຫຼາຍຈະເສື່ອມຈາກພະສັດທຳ ເພາະປະກອບດ້ວຍທຳສາມປະການນີ້. ພິກຂຸຜູ້ປະກອບດ້ວຍທຳສາມປະການນີ້ຈະເສື່ອມຈາກພະສັດທຳຂ້ານ້ອຍ. ເມື່ອລາວກາບທູນພະພຸດທະເຈົ້າຮຽບຮ້ອຍ, ຮູ້ວ່າພະສຳມາສຳພຸດທະເຈົ້າຍິນດີພໍໃຈແລ້ວ, ລາວກໍອັນຕະຖານຫາຍໂຕໄປກັບສູ່ວິມານຂອງລາວ. ເທວະດາໄປເຝົ້າພະພຸດທະເຈົ້າ ແລ້ວໄປເວົ້າເລື່ອງຂອງພະນີ້ເສື່ອມ ວ່າຊັ້ນ. ເມື່ອເປັນເຊັ່ນນັ້ນ, ເມື່ອລາຕີລ່ວງໄປແລ້ວ, ເຊົ້າມື້ໃໝ່ຂຶ້ນມາ, ພະສຳມາສຳພຸດທະເຈົ້າກໍຕັດເອີ້ນພິກຂຸທັງຫຼາຍມາລວມໂຕກັນ, ໄດ້ຕັດກັບພິກຂຸທັງຫຼາຍແບບນີ້ວ່າ, ພິກຂຸທັງຫຼາຍ, ມື້ຄືນນີ້ເມື່ອປະຖົມມະຍາມລ່ວງໄປແລ້ວ, ກ້າວເຂົ້າສູ່ມັດຊິມະຍາມ, ເທວະດາຕົນໜຶ່ງໄດ້ເຂົ້າມາເຝົ້າເຮົາຕະຖາຄົດ, ຂາບທູນແບບນີ້ວ່າ, ຂ້າແຕ່ພະອົງຜູ້ຈະເລີນ, ພິກຂຸຜູ້ປະກອບດ້ວຍທຳສາມປະການນີ້ ຍ່ອມເປັນຜູ້ເສື່ອມຈາກພະສັດທຳຂ້ານ້ອຍ. ສາມປະການມີຫຍັງແດ່? ໜຶ່ງ, ຍິນດີໃນການງານ. ສອງ, ຍິນດີໃນການເຈລະຈາປາໄສ. ສາມ, ຍິນດີໃນການຫຼັບ. ພິກຂຸທັງຫຼາຍ, ຫຼັງຈາກເທວະດາຂາບທູນເຮົາດ້ວຍທຳສາມປະການນີ້ແລ້ວ, ຮູ້ວ່າເຮົາຍິນດີພໍໃຈແລ້ວ ກະອັນຕະຖານໄປໃນສະຖານທີ່ນັ້ນ. ພິກຂຸທັງຫຼາຍ, ບໍ່ແມ່ນລາບຂອງພວກທ່ານທັງຫຼາຍແລ້ວ. ທ່ານທັງຫຼາຍໄດ້ບໍ່ດີແລ້ວ, ທີ່ພວກທ່ານເສື່ອມຈາກພະສັດທຳແລ້ວ, ເທວະດາທັງຫຼາຍເຂົາກໍຮູ້. ພ ພະພຸດທະເຈົ້າເຕືອນພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ພວກເຈົ້າເບິ່ງດູນີ້ນະ ພວກເຈົ້າເສື່ອມຈາກພະສັດທຳ ເທວະດາທັງຫຼາຍເຂົາກໍຮູ້ ໜ້າອາຍເຂົາບໍ່ນີ້ນະ? ໜ້າອາຍເຂົາຫຼືບໍ່? ຄວາມຈິງມັນກໍເປັນເລື່ອງໜ້າອາຍຢູ່ເດ້ເນາະ ເປັນເລື່ອງໜ້າອາຍເທວະດາທັງຫຼາຍ. ແຕ່ອຳນາດກິເລດນີ້ນະ ມັນມີກຳລັງກວ່າຄວາມໜ້າອາຍນັ້ນອີກ. ບາງເທື່ອກໍ ໂອ້ຍ ກິເລດມັນກຸ້ມລຸມຈິດໃຈ ກໍບໍ່ໄດ້ສົນດອກວ່າໃຜຈະເປັນແບບໃດ ຜູ້ໃດຈະຮູ້ຈະເຫັນຄວາມບໍ່ດີຂອງເຮົາຫຼືບໍ່ ເຮົາກໍເຮັດໄປໝົດ. ເຖິງແມ່ນວ່າຜູ້ໃດຜູ້ໜຶ່ງຈະບໍ່ເຫັນເຮົາເວລາເຮົາເຮັດຄວາມຊົ່ວ, ແຕ່ເທວະດາຜູ້ມີຕາທິບເຂົາຮູ້ໄດ້ ເຂົາເຫັນໄດ້. ເພາະສະນັ້ນ ເທວະດານີ້ຮູ້ວ່າພະສົງອົງຄະເຈົ້ານີ້ເສື່ອມຈາກພະສັດທຳ ເພາະມັກການງານ ມັກເຈລະຈາປາໄສ ມັກລັບເນາະ. ຄຳວ່າການງານນີ້ນະ ຈັກແມ່ນຜູ້ໃດບຸໄປແປວ່າຍິນດີໃນການກໍ່ສ້າງເຂົາ. ຄຳວ່າການງານນີ້ບໍ່ໄດ້ແມ່ນການກໍ່ສ້າງໂດຍຕົງນະ, ເວົ້າລວມເລີຍ ມັກເຮັດວຽກ, ວຽກໃດກໍຕາມແຫຼະ ມັກເຮັດວຽກ. ມັກບໍ່ລະອີງເຈົ້າ? ມັກເຕີບຢູ່ແມ່ນບໍ່? ມັກອັນປັ່ນໝາກໄມ້ເຮັດນ້ຳປານະນີ້ ເອີ້ນວ່າຍິນດີໃນການງານບໍ່ນີ້? ຍິນດີໃນການງານອັນເປັນກຸສົນຢູ່ເນາະ, ຍິນດີໃນການງານອັນເປັນກຸສົນ. ຫາກວ່າໝົກໝຸ່ນຢູ່ກັບການງານຈົນເກີນໄປ, ເຜົາບາດກໍເຜົາແຕ່ບາດຢູ່ຫັ້ນແຫຼະ, ຫຍິບຈີວອນກໍຫຍິບແຕ່ຈີວອນຢູ່ຫັ້ນແຫຼະຊີ້ນະ, ບໍ່ເຮັດແນວອື່ນເລີຍ. ເວລາສາທະຍາຍທຳກໍບໍ່ມີ, ເວລາໄຫວ້ພະສວດມົນກໍບໍ່ມີ, ເວລານັ່ງສະມາທິເດີນຈົງກົມກໍບໍ່ມີ. ແບບນີ້ເອີ້ນວ່າຍິນດີໃນການງານ, ວຽກຫຼາຍ. ຖ້າວຽກຫຼາຍໆ ກໍໃຈມັນມັກຟຸ້ງຊ່ານເນາະ, ແຕ່ບໍ່ມີວຽກເລີຍຢູ່ບໍ່ໄດ້ບາງຄົນ. ເຄີຍມີຄົນບາງຄົນມາເວົ້າສູ່ຟັງ, ອາຈານ, ຂ້ານ້ອຍຢູ່ບໍ່ໄດ້ດອກ ຂ້ານ້ອຍນະ, ຄັນຂ້ານ້ອຍບໍ່ໄດ້ເຮັດວຽກນະ, ເພິ່ນວ່າ ຄັນບໍ່ໄດ້ເຮັດວຽກຢູ່ບໍ່ໄດ້ວ່າຊັ້ນ. ບໍ່ຄືພວກແມ່ຂາວເນາະ, ຄັນໄດ້ຢູ່ລ້າໆສະບາຍ ແມ່ນບໍ່? ຄັນໄດ້ເຮັດວຽກລະ ໂອ້ຍ, ຄັນບໍ່ໄດ້ເຮັດວຽກນີ້ຍິ້ມ. ເປັນແບບນີ້ບໍ່? ຕ່າງເນາະ. ບາດລາວລະບໍ່ໄດ້ເຮັດວຽກລະຢູ່ບໍ່ໄດ້ວ່າຊັ້ນ, ຕ້ອງໄດ້ເຮັດ. ຂໍໃຫ້ວຽກກ່ຽວເນື່ອງກັບກຸສົນເນາະ, ກ່ຽວເນື່ອງກັບກຸສົນ. ແຕ່ບາງທີນີ້ເຖິງແມ່ນວຽກທີ່ເປັນກຸສົນ ເຮົາກໍຄວນລະວາງບາງຄັ້ງບາງເວລາເດ້. ມື້ກ່ອນໜ້ານັ້ນອາຈານເຄີຍໄດ້ເທດໃຫ້ຍາດໂຍມຟັງແມ່ນບໍ່? ມື້ກະຖິນ ພະພຸດທະເຈົ້າໄດ້ຕັດກັບອະນາຖະບິນດິກະເສດຖີວ່າ, ທ່ານເສດຖີ ພວກທ່ານບຳລຸງພະສົງດ້ວຍຈີວອນ, ບິນທະບາດ, ເສນາສະນະ ແລະ ຄີລະນະເພສັດບໍລິຂານ. ພວກທ່ານທັງຫຼາຍຊື່ວ່າເຮັດສິ່ງທີ່ສົມຄວນເຮັດຕາມຂໍ້ປະຕິບັດຂອງຄະລືຫັດຄວນກະທຳ. ເອີ້ນວ່າປະຕິບັດຕາມປະຕິປະທາອັນສົມຄວນຂອງຄະລືຫັດຄວນເຮັດແລ້ວ, ອັນເປັນເຫດໃຫ້ໄດ້ຍົດ ເປັນທາງໄປສະຫວັນ. ພະພຸດທະເຈົ້າບອກແບບນີ້. ພາຍຫຼັງມາ ພະພຸດທະເຈົ້າກໍເວົ້າອີກວ່າ, ທ່ານເສດຖີເອີຍ, ພວກທ່ານທັງຫຼາຍໄດ້ບຳລຸງພິກຂຸສົງທັງຫຼາຍດ້ວຍປັດໄຈສີ່ ມີຈີວອນ, ບິນທະບາດ, ເສນາສະນະ, ຄີລະນະເພສັດບໍລິຂານທັງຫຼາຍແລ້ວ, ພວກທ່ານຢ່າໄດ້ພໍໃຈສ່ຳຫັ້ນເດີ. ຢ່າໄດ້ພໍໃຈແຄ່ການບຳລຸງພະເຈົ້າພະສົງດ້ວຍປັດໄຈສີ່ເທົ່ານັ້ນ, ແຕ່ພວກທ່ານຄວນໄດ້ປີຕິອັນເກີດຈາກວິເວກຕາມການອັນສົມຄວນນຳ. ບາງເວລາເຮົາກໍຕ້ອງມານັ່ງສະມາທິແດ່ແມ່ນບໍ່? ຫຼີກຕົວເອງອອກແດ່ ຢູ່ຜູ້ດຽວແດ່ ບາງເວລາກໍໄດ້ເນາະ. ແຕ່ບໍ່ແມ່ນວາງເສີຍເດ້ເນາະ, ຢ່າ ຜູ້ນັ້ນເຮັດກໍແລ້ວແຕ່ແຫຼະ ຂ້ອຍບໍ່ເຮັດ, ວາງເສີຍ ບໍ່ຊ່ອຍເຫຼືອເກື້ອກູນໝູ່ຄະນະເລີຍ. ອັນນີ້ກໍບໍ່ຄັກແຫຼະ ອັນນີ້ເນາະ ແມ່ນບໍ່? ບໍ່ຄັກຄືກັນ. ສະນັ້ນ ເຮົາຄວນເຮັດກິດອັນເປັນກຸສົນ ຊື່ວ່າສົມຄວນ ແລະ ຍັງບໍ່ພໍເດ້ ຕ້ອງໄດ້ວິເວກຕາມການ. ຄຳວ່າໄດ້ວິເວກນີ້ຄືຫຍັງລະ? ປີຕິອັນເກີດຈາກວິເວກນີ້ນະ ເພິ່ນບອກວ່າການຈະເລີນຊານຈົນໃຫ້ໄດ້ປະຖົມມະຊານ ຫຼື ທຸຕິຍະຊານ. ເພາະວ່າຊານສອງນີ້ໃນພະສູດຈຶ່ງເອີ້ນວ່າຊານທີ່ມີປີຕິ. ຊານທີສາມລະປີຕິເຫຼືອແຕ່ສຸກ, ຊານທີສີ່ລະສຸກເຫຼືອແຕ່ເອກະຄະຕາກັບອຸເບກຂາ. ສະນັ້ນ ປີຕິອັນເກີດແຕ່ວິເວກຈຶ່ງໝາຍເຖິງການຈະເລີນຈົນໄດ້ປະຖົມມະຊານ ຫຼື ທຸຕິຍະຊານ. ແບບນີ້ຈຶ່ງເອີ້ນວ່າໄດ້ປີຕິອັນເກີດແຕ່ວິເວກ. ແຕ່ເຖິງຈັ່ງໃດກໍຕາມ, ເຖິງເຮົາບໍ່ສາມາດຈະເລີນເຖິງຂັ້ນໄດ້ຊານໄດ້ກໍຕາມ, ໃຫ້ມັນໄດ້ກາຍວິເວກເດ້. ອອກຢູ່ແຕ່ຜູ້ດຽວແດ່ ໃຫ້ໄດ້ກາຍວິເວກເນາະ. ແລະ ຈິດຕະວິເວກມັນກໍຈະເກີດຂຶ້ນ ເຖິງບໍ່ຄັນໄດ້ຊານກໍຕາມແຫຼະ, ແຕ່ໃຫ້ຈິດເຮົາສະຫງົບນຳ. ເມື່ອຈິດມັນສະຫງົບຫັ້ນນະ, ຄວາມຟຸ້ງຊ່ານມັນຫາຍໄປ, ສະຕິປັນຍາມັນໄດ້ໂອກາດ. ບາງເທື່ອການກະທົບກະທັ່ງກັບອາລົມຕ່າງໆຫັ້ນນະ, ມັນເຮັດໃຫ້ເຮົານີ້ຟຸ້ງຊ່ານລຳຄານ, ມັນເຮັດໃຫ້ເຮົານີ້ນະທໍ້ແທ້ທໍ້ຖອຍຢູ່ແລ້ວເດ້. ເວລາເຮົາໃຫ້ເວລາກັບຕົວເອງ, ຢູ່ກັບຕົວເອງ, ເຖິງຈະມື້ລະໜ້ອຍກໍຕາມນີ້ນະ, ມັນກໍຈະໄປຊຳລະພວກນັ້ນ. ສະຕິສຳປະຊັນຍະມັນເກີດຂຶ້ນ, ມັນກໍເປັນປັດໄຈໃຫ້ກຸສົນມັນມີໂອກາດເກີດຂຶ້ນດຸຂຶ້ນ, ດຸຂຶ້ນ, ດຸຂຶ້ນ. ໃຈທີ່ເປັນກຸສົນເກີດດຸຂຶ້ນ, ດຸຂຶ້ນ, ຄວາມທໍ້ແທ້ທໍ້ຖອຍມັນກໍບໍ່ຫາຍ. ການກະທົບກະທັ່ງຂອງຄົນອື່ນນັ້ນ ມັນກໍໄດ້ໂອກາດໄປພິຈາລະນາວ່າ ອໍ ມັນເປັນເພາະກິເລດຂອງເຮົາ, ມັນເປັນເພາະກິເລດຂອງເຂົາ. ຄວາມເມດຕາກະລຸນມັນກໍເກີດຂຶ້ນ, ແມ່ນບໍ່? ຄວາມເປັນກາງວາງເສີຍມັນກໍເກີດຂຶ້ນໄດ້ ເພາະອາໄສສະຕິສຳປະຊັນຍະທີ່ເກີດແຕ່ວິເວກນັ້ນ. ພະພຸດທະເຈົ້າກໍເຕືອນແບບນີ້. ສະນັ້ນ ອັນນີ້ເອີ້ນວ່າຍິນດີໃນການງານ, ຍິນດີໃນການງານແລ້ວຈະເສື່ອມ. ຂໍ້ທີສອງນີ້ລະ ຍິນດີໃນການເຈລະຈາປາໄສ, ຍິນດີໃນການໂອ້, ຍິນດີໃນການລົມ, ຍິນດີໃນການເວົ້າຈາ, ເວົ້າໄດ້ຕະຫຼອດເລີຍ. ອັນນີ້ກໍຈະເສື່ອມຄືກັນເນາະ, ຈະເສື່ອມຈາກພະສັດທຳຄືກັນ. ບາງຄົນນີ້ເວົ້າໄດ້ຕະຫຼອດ, ອາດຕະມາເຫັນບາງຄົນນີ້ເວົ້າລົມກັນໄດ້ຕະຫຼອດ, ຄູບາອາຈານເຮົານີ້ແຫຼະ ເວົ້າກັນໄດ້ ລົມກັນໄດ້ຕະຫຼອດ, ບາດໃຫ້ໄປເທດ ງຽບກິບ ກົ້ມໜ້າຢູ່ຜູ້ໃດກໍໄດ້. ເບິ່ງແມ້ອັນເທດອັນ 20-30 ນາທີນີ້ນະ, ບາດລົມກັນເປັນມື້ເປັນເວັນກໍໄດ້, ໝົດຄືນກໍຍັງໄດ້ນັ່ງລົມກັນ, ແມ່ນບໍ່ຄູບາຈ່ອຍ? ມື້ນັ້ນໃຫ້ເພິ່ນໄປອັນວັດນາດີ ໄປຊ່ອຍງານເຂົາ, ເພິ່ນວ່າ ອາຈານກໍໄປທີຫຼັງນຳໄປ. ເປັນໃດຈ່ອຍ? ບໍ່ໄດ້ນອນໝົດຄືນ. ໄປເຮັດຫຍັງ? ລົມກັນ ເພິ່ນວ່າ. ໄປເຈີໝູ່ເກົ່າລົມກັນ, ຈັກບໍ່ຮູ້ວ່າແຈ້ງຕອນໃດ ວ່າຊັ້ນ ລົມກັນຫັ້ນນະ. ປາດໂທ້ ຄິດຮອດໝູ່ເກົ່າຫຼາຍ, ໄປເຈີໝູ່ເກົ່າ. ນອນ ມັນບໍ່ໄດ້ໝົດຄືນ, ບໍ່ແມ່ນນອນບໍ່ໄດ້, ບໍ່ໄດ້ນອນໝົດຄືນວ່າຊັ້ນ. ດູ ເອົາຄຳເວົ້າໃສມາລົມກັນເອົາແທ້ເອົາວ່າປານນັ້ນນະ. ເທດດູຈ່ອຍ, ບໍ່ໄດ້ ບໍ່ໄດ້ ຂ້ານ້ອຍ ບໍ່ໄຫວ ບໍ່ລອດດອກ ເພິ່ນວ່າ. ອັນນີ້ຍົກຄູບາຈ່ອຍຊື່ເດ້, ຫຼາຍຈ່ອຍຢູ່ເດ້, ຂ້າງໆຈ່ອຍກໍແມ່ນນະ. ເວລາໂອ້ ເວລາລົມນີ້ ໂອ້ຍ ພວກເຮົາລົມກັນເກັ່ງຫຼາຍເນາະ. ໄປເບິ່ງເພິ່ນລົມກັນແມ, ຂໍແຕ່ສັນອາຫານແລ້ວ ໂສ້ງເສ້ງ ໂສ້ງເສ້ງ ໂສ້ງເສ້ງຢູ່ແຫຼະ. ບາດຕອນເທດ 3 ນາທີກໍຄືວ່າດົນ ແມ່ນບໍ່? ຄັນເທດລະດົນໆກໍໄຄເນາະ. ຄັນເວົ້າສັບເພເຫລະນີ້ ໂອ້ຍ ມັນດົນແທ້ໆເລີຍ. ຍ້ອນຫຍັງລະຈຶ່ງເປັນແບບນັ້ນ? ຍ້ອນພວກເຮົາຝຶກຝົນແບບນັ້ນມາດົນເນາະ. ຝຶກຝົນການໂອ້ ການລົມ ການຄຸກ ການຄີດ້ວຍຄຳເວົ້ານີ້ດົນໆ. ນີ້ມັນກໍເລີຍເປັນແບບນີ້. ມີໂຍມຄົນໜຶ່ງນິມົນອາດຕະມາໄປເທດ, ນິມົນອາຈານໄປເທດໃຫ້ພວກຂ້ານ້ອຍຟັງແດ່ວ່າຊັ້ນ. ໄປນັ່ງຢູ່ 3 ຊົ່ວໂມງ, ອາດຕະມາເທດປະມານເກືອບຊົ່ວໂມງໜຶ່ງນີ້ແຫຼະ, ອີກ 2 ຊົ່ວໂມງປາຍເພິ່ນເທດ. ເພິ່ນເທດໃຫ້ອາດຕະມາຟັງ, ເພິ່ນ ໂອ້ ເພິ່ນມີລົມຫຼາຍນະ, ລົມ ມ່ວນຫຼາຍວ່າຊັ້ນໄປ. ທີແລກບອກວ່ານິມົນອາດຕະມາໄປເທດ ອາດຕະມາໄປເທດໄດ້ໜ້ອຍໜຶ່ງ ເຫຼືອນັ້ນລະເພິ່ນລົມ ເພິ່ນມັກລົມເນາະ. ເຮົາກໍເອົາ ຟັງ ຟັງ ຜູ້ຟັງໄດ້ປຽບຢູ່ແລ້ວ ຜູ້ຟັງນີ້ນະ ໄດ້ພິນິດພິຈາລະນາ ໄດ້ຮິນຕອງ ໄດ້ຂໍ້ມູນ. ສະນັ້ນເວົ້າຫຼາຍມັນເປັນເຫດໃຫ້ມີໂທດເດ້. ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ບອກວ່າ ພິກຂຸທັງຫຼາຍ, ໂທດຂອງຄວາມເປັນຜູ້ເວົ້າຫຼາຍມີຢູ່ຫ້າປະການນີ້. ຫ້າປະການມີຫຍັງແດ່? ໜຶ່ງ, ຜູ້ເວົ້າຫຼາຍຍ່ອມເປັນເຫດໃຫ້ເວົ້າມຸສາວາດ, ເປັນເຫດໃຫ້ເວົ້າຕົວະ. ສອງ, ຜູ້ເວົ້າຫຼາຍເປັນເຫດໃຫ້ເວົ້າສໍ່ສຽດ, ໃຫ້ມີປິສຸນະວາຈາ, ສໍ່ສຽດຍຸຍົງໃຫ້ໝູ່ແຕກກັນ. ສາມ, ເປັນເຫດໃຫ້ເວົ້າຄຳເວົ້າຫຍາບຄາຍ, ຜະລຸສະວາຈາ, ຄຳເວົ້າຫຍາບຄາຍຖາກຖາງຈິດໃຈຄົນອື່ນ. ສີ່, ເປັນເຫດໃຫ້ເວົ້າສຳພັບປະລາປະ, ເວົ້າເລື່ອງລາວເພີ້ເຈີ້ເຫຼວໄຫຼໄຮ້ສາລະ, ບໍ່ປະກອບດ້ວຍອັດດ້ວຍປະໂຫຍດ. ຫ້າ, ຫຼັງຈາກແຕກກາຍທຳລາຍແລ້ວ, ຍ່ອມເຂົ້າເຖິງອະບາຍ ທຸຄະຕິ ວິນິບາດນະລົກ. ພິກຂຸທັງຫຼາຍ, ໂທດຂອງຄວາມເປັນຜູ້ວ່າຫຼາຍ, ເປັນຜູ້ເວົ້າຈາຫຼາຍ ຫ້າປະການນີ້ແຫຼະ. ເຮົາລອງມາສັງເກດເບິ່ງ, ເວລາເຮົາເວົ້າດົນໆໄປ ມັນຈະໝົດເລື່ອງຊິເວົ້າ ແມ່ນບໍ່? ເມື່ອໝົດເລື່ອງຊິເວົ້ານີ້ ຄວາມບໍ່ຈິງກໍເລີ່ມເອົາມາເວົ້າ ແມ່ນບໍ່? ບາງເທື່ອກໍເອົາຂີ້ພື້ນຜູ້ນີ້ ຂີ້ພື້ນຜູ້ນັ້ນມາເວົ້າ ມາຕິສິນນິນທາ ມາເວົ້າໃຫ້ຄົນນີ້ຮັກຄົນນັ້ນ ຄົນນັ້ນຊັງຄົນນີ້ ແມ່ນບໍ່? ບາງເທື່ອກໍມາແລ້ວບາດນີ້ ເວົ້າກັນຫຼາຍຂຶ້ນ ຫຼາຍຂຶ້ນ ເລີ່ມລຶ້ງ ເລີ່ມເຄີຍກັນ ເລີ່ມຫາ ເລີ່ມຫຸງ ເລີ່ມວາຈາຈິ້ມແທງຈິດໃຈກັນມາ. ບໍ່ດົນກໍເພີ້ເຈີ້ເຫຼວໄຫຼ ເວົ້ານົວຫົວມ່ວນໄປເບິດ ເພີ້ເຈີ້ເຫຼວໄຫຼໄຮ້ສາລະ ບໍ່ມີປະໂຫຍດ. ນີ້ມັນເປັນປົກກະຕິແບບນີ້ ແລະ ຄົນທີ່ເຮັດສີ່ຢ່າງນີ້ຢູ່ນີ້ ໄປໃສລະ? ຄະຕິຂອງຄົນເຮັດສີ່ຢ່າງນີ້ ກໍຕ້ອງອະບາຍ ທຸຄະຕິ ວິນິບາດນະລົກ. ໂທດຢ່າງເບົາຂອງມັນອີກແມ່ນບໍ່? ເວົ້າຕົວະ ໂທດຢ່າງເບົາ ຖືກກ່າວຕູດ້ວຍຄຳເວົ້າບໍ່ຈິງ. ເວົ້າສໍ່ສຽດ ໂທດຢ່າງເບົາ ມາເປັນມະນຸດແລ້ວເປັນເຫດໃຫ້ແຕກຈາກຄົນຮັກຄົນແພງ. ເວົ້າຄຳຫຍາບ ເກີດມາເປັນມະນຸດແລ້ວເປັນເຫດໃຫ້ໄດ້ຍິນແຕ່ສຽງທີ່ບໍ່ດີ. ເວົ້າເພີ້ເຈີ້ເຫຼວໄຫຼ ຕົກນະລົກແລ້ວຍັງບໍ່ພໍ ເກີດມາເປັນມະນຸດແລ້ວ ຍັງ ຄຳເວົ້າບໍ່ເປັນຫຼັກເປັນຖານ. ເຂົາບໍ່ເຊື່ອຖືຄຳເວົ້າ, ເວົ້າດີປານໃດເຂົາກໍບໍ່ເຊື່ອບໍ່ຖື. ເຮົາໄປສັງເກດເບິ່ງດູ ຄູບາອາຈານບາງອົງນີ້ນະ ເພິ່ນເວົ້າອີ່ຫຍັງ ໂອ້ຍ ລູກສິດລູກຫາເພິ່ນເຮັດຕາມໝົດ. ບາດພວກເຮົາເດ້ ເວົ້າປານໃດກໍຄືເກົ່າ. ແມ່ຂາວເອີຍ ພາກັນເຮັດແນວນີ້ແນວນັ້ນເດີ ແມ່ນບໍ່? ໄອ້ຈົວໄອ້ເນນເອີຍ ພາກັນເຮັດແນວນີ້ແນວນັ້ນເດີ, ກົດລະບຽບຂອງວັດເຮົາເປັນແບບນີ້ແບບນັ້ນເດີ. ເຊີຍ ຄືບໍ່ໄດ້ເວົ້າຈັກໜ້ອຍນີ້. ຕ້ອງຍອມຮັບຕົວເອງເດ້ເນາະ ວ່າເຮົາເຄີຍເວົ້າສຳພັບປະລາປະມາໃນອະດີດ, ມັນໄດ້ໂອກາດສົ່ງຜົນ. ມັນກໍເປັນແບບນີ້ແຫຼະ, ມັນກໍເປັນປົກກະຕິແບບນີ້ຄືກັນ. ພວກເຮົາກຳລັງເຮັດຢູ່ປັດຈຸບັນນີ້ ເຮົາກໍຕຽມຮັບໃນອະນາຄົດ. ປັດຈຸບັນມັນເສື່ອມຈາກພະສັດທຳແລ້ວ ແລະ ອະນາຄົດພວກເຮົາກໍຕ້ອງມີອະບາຍເປັນທີ່ໄປໃນເບື້ອງໜ້າ ແມ່ນບໍ່? ໂທດຢ່າງເບົາທີ່ສຸດ ຕອນເປັນມະນຸດມັນກໍຈະຕາມມາລ້າງຜານອີກ. ເທວະດາເຫັນເຫດນີ້ເລີຍເວົ້າສອງຢ່າງນີ້. ຂໍ້ທີສາມນີ້ລະ ຍິນດີໃນການຫຼັບ. ການຫຼັບກັບການນອນນີ້ຕ່າງກັນໜ້ອຍໜຶ່ງ. ນອນບໍ່ຫຼັບກໍມີບາງເທື່ອເນາະ, ຫຼັບບໍ່ນອນນີ້ມີບໍ່? ມີແຫຼະແມ່ຕູ້ແກ່ນເນາະ, ຊຸມື້ແມ່ນບໍ່? ຫຼັບແບບບໍ່ນອນນີ້ ຟັງທຳໄປຟັງທຳມາ ໂອ້ຍ ຫຼັບ, ຫຼັບແບບບໍ່ນອນ, ນັ່ງຢູ່ນີ້ແຫຼະ, ນັ່ງຫຼັບກໍມີ, ບາງຄົນນີ້ຢືນຫຼັບກໍມີ, ບາງຄົນຍ່າງຢູ່ຫຼັບກໍມີ. ເຄີຍບໍ່ຍ່າງແລ້ວຫຼັບຫັ້ນນະ? ມັນຫຼັບເປັນບາດບາງທີເນາະ, ບໍ່ໄດ້ນອນກາງຄືນ ໄປຍ່າງຈົງກົມຍ່າງຢູ່ ມັນຫຼັບເປັນບາດຢູ່ເດ້. ບາງຄົນນີ້ຕັ້ງຫາວິທີໃຫ້ຫຼັບເພິ່ນນີ້ນະ ຫຼັບໄດ້. ເຂົາຈົນມີໂວຫານເວົ້າ ເຊົ້າເອນ ເພນນອນ ບ່າຍພັກຜ່ອນ ຄ່ຳຈຳວັດ ເພິ່ນວ່າ. ຕອນເຊົ້າກໍຂໍເອນກ່ອນຈັກໜ້ອຍໜຶ່ງ, ຕອນເພນກໍຂໍນອນຈັກໜ້ອຍໜຶ່ງ, ຕອນບ່າຍກໍຂໍພັກຜ່ອນຈັກໜ້ອຍໜຶ່ງ, ຕອນແລງມັນກໍຈຳວັດກ່ອນພຸ້ນນະ ເພິ່ນວ່າ. ແລ້ວເອົາເວລາໃດລະໄປຈະເລີນກຸສົນຄຸນງາມຄວາມດີ? ເອົາເວລາໃດໄປເດີນຈົງກົມ ນັ່ງສະມາທິ ໄປອ່ານພະໄຕປິດົກ ທຳມະຄຳສອນ ໄປສຶກສາທຳມະຄຳສອນ ທ່ອງບົນສາທະຍາຍຄຳສອນ ເອົາເວລາໃດ? ມັນກໍບໍ່ມີແມ່ນບໍ່? ມັນກໍບໍ່ມີ. ເພາະສະນັ້ນ ການຍິນດີໃນຄວາມຫຼັບຈຶ່ງເປັນເຫດໃຫ້ເສື່ອມ ເປັນເຫດໃຫ້ເສື່ອມຈາກພະສັດທຳ. ເທວະດາເຫັນສາມຂໍ້ນີ້ແຫຼະ ກໍເລີຍເວົ້າກັບພິກຂຸທັງຫຼາຍ ກໍເລີຍມາຂາບທູນພະພຸດທະເຈົ້າ. ພະພຸດທະເຈົ້າກໍເລີຍນຳມາຕັດກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ບໍ່ແມ່ນລາບຂອງພວກເຈົ້າແລ້ວໃດ໋ນີ້ ພວກເຈົ້າໄດ້ບໍ່ດີແລ້ວໃດ໋ ທີ່ພວກເຈົ້າເສື່ອມຈາກພະສັດທຳ ເທວະດາທັງຫຼາຍເຂົາກໍຮູ້ ເພິ່ນວ່າ. ພິກຂຸທັງຫຼາຍ ເຮົາຈະຕັດທຳອັນເປັນເຫດແຫ່ງຄວາມເສື່ອມອີກສາມປະການແກ່ພວກທ່ານທັງຫຼາຍ. ພວກທ່ານທັງຫຼາຍຈົ່ງຟັງ, ຈົ່ງໃສ່ໃຈໃຫ້ດີ, ເຮົາຈະກ່າວ. ພິກຂຸທັງຫຼາຍ, ທຳສາມປະການນີ້ເປັນເຫດໃຫ້ເສື່ອມຈາກພະສັດທຳ ຄື ໜຶ່ງ ຍິນດີໃນການຄຸກຄີ, ສອງ ເປັນຜູ້ວ່າຍາກສອນຍາກ, ສາມ ຄົບມິດຊົ່ວ, ຄົບສະຫາຍຊົ່ວ. ພິກຂຸທັງຫຼາຍ, ທຳສາມປະການນີ້ແຫຼະເປັນເຫດໃຫ້ເສື່ອມຈາກພະສັດທຳ ເພິ່ນວ່າ. ຄຳວ່າຄຸກຄີນີ້ເປັນຈັ່ງໃດ? ຄຸກຄີນີ້ນະ ຄຸກຄີ ອັນນີ້ບໍ່ຈຳເປັນຕ້ອງໂອ້ລົມ. ອັນນີ້ ຄຸກຄີນີ້ມີຫຼາຍ ເພິ່ນເອີ້ນວ່າສັງສັກຂະ, ທັດສະນະສັງສັກຂະກໍມີ, ສະວະນະສັງສັກຂະກໍມີ, ສະມຸນລາປະສັງສັກຂະກໍມີ, ສຳໂພຄະສັງສັກຂະກໍມີ, ກາຍະສັງສັກຂະກໍມີ. ທັດສະນະສັງສັກຂະແປວ່າການຄຸກຄີກ່ຽວຂ້ອງດ້ວຍການເຫັນ. ຂໍໃຫ້ໄດ້ເຫັນໝູ່ອັນນີ້ ພໍໃຈແລ້ວ, ບໍ່ໄດ້ໂອ້ໄດ້ລົມກໍຢ່າ, ໃຫ້ໄດ້ເຫັນໝູ່ແລ້ວ ໂອ້ຍ ມີຄວາມສຸກເພິ່ນນີ້. ມີບໍ່ແບບນີ້? ບາງຄົນນີ້ນະ ຂໍແຄ່ໄດ້ເຫັນ ກໍຄືມີສຸກໃຈ. ເຄີຍເປັນບໍ່ ອັນຕອນເປັນບ່າວເປັນສາວນະ? ເຫັນຫຼັງຄາເຮືອນຜູ້ສາວກໍດີໃຈແລ້ວນະ, ເຫັນຫຼັງຄາເຮືອນຜູ້ບ່າວກໍດີໃຈແລ້ວ. ເປັນບໍ່ແມ່ຂາວນາງ? ໂອ້ ແມ່ຂາວນາງກໍເປັນ. ອາຈານບົວລອຍນີ້ບໍ່ເປັນ, ອາຈານບົວລອຍ ເພາະບວດແຕ່ນ້ອຍ. ແຕ່ອົງອື່ນນີ້ໜ້າຈະເປັນຢູ່ເດ້ນີ້. ບໍ່ເຫັນໜ້າເຫັນຫຼັງຄາກໍພໍຢູ່ລາວວ່າ. ແອນ້ອຍນິພົນບໍ່ເນາະ ລາວຮ້ອງເພງເພງນີ້. ບໍ່ເຫັນໜ້າເຫັນຫຼັງຄາກໍພໍຢູ່ ຕອນອາດຕະມາເປັນບ່າວນ້ອຍພຸ້ນເນາະ. ເພງນີ້ກໍດັງເຫຼືອເກີນເນາະ. ກໍເອົາຕາມນີ້ແຫຼະ ແມ່ອອກສີ ຂີ່ລົດຖີບໄປສະໄໝກ່ອນ ຄົນລະບ້ານພຸ້ນເດ້. ບໍ່ເຫັນເຂົາກໍຢ່າເຖາະ ກາຍເຫັນຫຼັງຄາເຮືອນກໍ ໂອ້ຍ ສະບາຍໃຈກັບ. ຕອນເປັນບ່າວນ້ອຍ ເດີນແຈ້ງໆໜ້ອຍໜຶ່ງ ຂີ່ລົດຖີບໄປຜູ້ດຽວ ບາງເທື່ອເປັນ 10 ກິໂລພຸ້ນເດ້ ແມ່ຂາວນາງເອີຍ 10 ປາຍກິໂລນີ້ກໍໄປ. ກັບມາກໍ 10 ໂມງ 11 ໂມງກາງຄືນ ກວ່າຊິຖີບລົດຮອດບ້ານອີກ ກວ່າຊິໄດ້ນອນ ບໍ່ທຳມະດາເນາະ. ບາງຄົນເປັນແບບນີ້ ອັນນີ້ເອີ້ນວ່າທັດສະນະສັງສັກຂະ ການກ່ຽວຂ້ອງ ການຄຸກຄີດ້ວຍການເຫັນ. ຢາກເຫັນແຕ່ໝູ່ເພິ່ນນີ້ນະ ໄດ້ເຫັນໝູ່ແລ້ວມີສຸກ. ມີຄູບາອົງໜຶ່ງເຄີຍບວດຢູ່ນຳອາດຕະມານີ້ແຫຼະ ອາຈານ ຂ້ານ້ອຍຢາກຢູ່ຜູ້ດຽວ ເພິ່ນວ່າ. ເອີ ກໍນິມົນແມ່ຂ້ານ້ອຍ ນິມົນໄປຢູ່ຜູ້ດຽວແມ່ຂ້ານ້ອຍ ແຕ່ຂ້ານ້ອຍບໍ່ມີໝູ່ ເພິ່ນວ່າ. ເບິ່ງດູຫັ້ນນະ ຢາກຢູ່ຜູ້ດຽວແຕ່ບໍ່ມີໝູ່ວ່າຊັ້ນ. ໂອ້ຍ ມັນແມ່ນແນວໃດອັນນີ້? ສະແດງວ່າຖິ້ມໝູ່ບໍ່ໄດ້ແມ່ນບໍ່ນີ້ນະ? ເອີ ຖິ້ມໝູ່ບໍ່ໄດ້ ບໍ່ຢາກຢູ່ຜູ້ດຽວແທ້ອັນນີ້ເນາະ. ນີ້ເອີ້ນວ່າທັດສະນະສັງສັກຂະ ຄຸກຄີດ້ວຍການເຫັນ. ສອງ ສະວະນະສັງສັກຂະ ການຄຸກຄີກ່ຽວຂ້ອງດ້ວຍການຟັງ. ເພິ່ນນີ້ຢາກຟັງສຽງພຸ້ນນີ້ ຂໍໃຫ້ໄດ້ຟັງສຽງ ໄດ້ໄປຟັງສຽງໝູ່ກໍດີໃຈລະ ໄດ້ຍິນໝູ່ລົມພຸ້ນນະ ຟັງ ອ້າວ ສະບາຍໃຈລະ ກັບໄປ ຢູ່ໄດ້ອີກປີໜຶ່ງລະ. ບາງອົງເດ້ ພະບາງອົງກໍໄດ້. ອັນນີ້ວ່າຄຸກຄີດ້ວຍການຟັງ. ສາມ ສະມຸນລາປະສັງສັກຂະ ຄຸກຄີດ້ວຍການເຈລະຈາປາໄສ. ອັນນີ້ຄຸກຄີດ້ວຍການໄປໂອ້ໄປລົມກັນ ບໍ່ແມ່ນແຕ່ເຮົາເວົ້າຢ່າງດຽວເດ້ ເຂົາກໍເວົ້າ. ອັນນີ້ເອີ້ນເປັນການຄຸກຄີຢ່າງໜຶ່ງເນາະ. ສີ່ ສຳໂພຄະສັງສັກຂະ ກ່ຽວຂ້ອງດ້ວຍການໃຊ້ສອຍເຂົ້າຂອງຮ່ວມກັນ ໃຊ້ສອຍເຂົ້າຂອງຮ່ວມກັນ. ອັນນີ້ຂອງອາຈານແອເນາະ ໂອ້ຍ ເພິ່ນອຸດສ່າໃຫ້ເຮົາ ເບິ່ງ ເຮົາເກັບໄວ້ກ່ອນນາ ຊີ້ນະ. ອັນນີ້ ໂອ້ຍ ແມ່ອອກ ແມ່ຂາວແຕງລິນຫາມາໃຫ້ໄດ໋ ເກັບໄວ້ກ່ອນນາ ໃຊ້ສອຍ. ເຄີຍມີເລື່ອງລາວເກີດຂຶ້ນເດ້ ແມ່ຂາວນາງ. ສະໄໝກ່ອນຢູ່ປະເທດສີລັງກາ ມີສາມະເນນອົງໜຶ່ງ ກະຊິຊ່ຳຈົວກິມຊຸງນີ້ແຫຼະເນາະ. ແລ້ວກະມີແມ່ນາງສາມະເນລີນ້ອຍຄົນໜຶ່ງ ກະຊິຊ່ຳແຕງລິນນີ້ແຫຼະວະ. ເພິ່ນໄປກັບພິກຂຸພິກຂຸນີໄປຮັບທານຫັ້ນນະ ເຂົ້າສະຫຼອງມະຫາວິຫານ ເພິ່ນກໍເລີຍໄປຮັບທານ. ພໍຮັບທານໄດ້ ໄອ້ສາມະເນນນ້ອຍເພິ່ນກໍເລີຍເອົາບາດເພິ່ນໄປຕັກເຂົ້າຕົ້ມຫັ້ນນະ ໄປຮັບເຂົ້າຕົ້ມ. ເຂົ້າຕົ້ມມັນຮ້ອນເນາະ ເພິ່ນກໍວາງມືໜຶ່ງ ວາງມືສອງເນ່ຍ ຈັບຈົມມາຫັ້ນນະ. ຈົມມືໜຶ່ງ ເພິ່ນກໍເອົາມືໜຶ່ງມາ. ນາງສາມະເນລີນ້ອຍເຫັນ ອ້າວ ໄອ້ຈົວນີ້ກໍໄດ້ເນາະ ກໍເລີຍເອົາແນວຮອງບາດຫັ້ນນະ ແນວຮອງບາດໄປໃຫ້. ເອົ້າ ສາມະເນນ ຂ້ານ້ອຍຖວາຍ. ໂອ້ ຂອບໃຈ ຂອບໃຈ ເພິ່ນວ່າ ເພິ່ນກໍຈັບມາໄວ້ ກໍເອົາໄປ. ຫຼັງຈາກນັ້ນແລ້ວກໍເກີດໄພຂຶ້ນ ກໍໜີໄປປະເທດສີລັງກາ ໜີຈາກປະເທດສີລັງກາໄປປະເທດອິນເດຍ. ຜ່ານເວລາໄປ 60 ປີ ອາຍຸຂອງທັງສອງກໍໜ້າຈະບໍ່ຕ່ຳກວ່າ 60 ປາຍ 70. ພໍມາເຈີກັນ ກໍເລີຍມາຖາມກັນ. ນາງສາມະເນລີກໍບວດເປັນນາງພິກຂຸນີແລ້ວ ໄອ້ຈົວນ້ອຍກໍບວດເປັນພະແລ້ວ 60 ພັນສາແລ້ວກໍແລ້ວກັນເນາະ. ບໍ່ 60 ປີຜ່ານໄປນະ ກໍເລີຍມາເຫັນກັນເນາະ. ພິກຂຸອົງນັ້ນກໍເລີຍຖາມວ່າ ພິກຂຸນີ ນ້ອງສາວ ຊີ້ນະ ຕອນເຂົາສະຫຼອງວິຫານຫຼັງນີ້ນີ້ ເຈົ້າກໍໄດ້ໄປຮັບທານຢູ່ບໍ່? ອາຍຸໃກ້ຄຽງກັນ ກໍໜ້າຈະຢູ່ລຸ້ນລາວດຽວກັນຫັ້ນນະ ເພິ່ນກໍມາລົມກັນເນາະ. ໂອ້ຍ ພະຄຸນເຈົ້າ ຂ້ານ້ອຍກໍໄປຕົວະ ວ່າຊັ້ນ. ຂ້ານ້ອຍຍັງຈື່ໄດ້ວ່າຂ້ານ້ອຍໄດ້ຖວາຍແນວຮອງບາດໃຫ້ກັບສາມະເນນອົງໜຶ່ງ ວ່າຊັ້ນ. ອ້າວ ຫຼວງພໍ່ອົງນີ້ກໍ ເດ້ ນີ້ເດ້ ນີ້ແຫຼະ ນີ້ແຫຼະ ເພິ່ນວ່າ ນີ້ແຫຼະ ນີ້ນະ ຂ້ອຍນີ້ແຫຼະເປັນຜູ້ຮັບອັນແນວຮອງບາດຈາກເຈົ້າ. ໂອ້ ແມ່ນຫວາ ວ່າຊັ້ນ. ມັກກັນບັດນີ້ ມັກກັນຈົນເຖົ້າ ສິກນຳກັນຊະແລ້ວຈ້ອຍ ສິກນຳກັນຕອນເຖົ້ານະ. ເບິ່ງແມ່ນີ້ ລະວັງເດ້ນີ້ ອັນໃຊ້ສອຍຂອງນີ້. ໂອ້ຍ ແມ່ຂາວອີງຫາໃຫ້ເດ້ ອັນນີ້ນະ ແມ່ຂາວມອງຫາໃຫ້ເດ້ ແມ່ຂາວພິມພອນຫາໃຫ້ເດ້. ລະວັງເດ້ ອັນນີ້ກໍໄດ້ເດີ ລະວັງເດີ. ອາຈານແກ່ນກັນ ແມ່ນຫຍັງເກາະ ແມ່ຂາວນິກກີ້ຫາໃຫ້ເດ້ ເດ້ ຊິໄປຊັ້ນເດ້ນີ້ເດ້ ອາຈານແອເນາະ. ເກັບໄປເກັບມາ ມັນຄຶດຮອດຄຶດເຖິງກັນເດ້ ມັນເປັນໄປໄດ້ເດ້ໂຕນີ້. ນີ້ເອີ້ນວ່າສຳໂພຄະສັງສັກຂະ. ບໍ່ກໍໃຫ້ກັນຢືມນີ້ ໃຫ້ກັນຢືມຫັ້ນນະ. ແມ່ຂາວມອງເອົາໂທລະສັບມາຢືມດູ ໃຊ້ຈັກສີ່ຫ້າມື້ຈັ່ງຊິສົ່ງ ຊີ້ນະ. ເອົາໄປເອົາມາລຶ້ງເຄີຍເນາະ ແມ່ນບໍ່? ລຶ້ງເຄີຍໄປລຶ້ງເຄີຍມາ ມັນມີຄວາມຜູກພັນໄດ້ບາດນີ້. ເມື່ອມີຄວາມຜູກພັນແລ້ວ ມັນກະມີຄວາມຮູ້ສຶກເປັນຫ່ວງເປັນໃຍຫັ້ນນະ. ດົນເຂົ້າ ດົນເຂົ້ານີ້ນະ ມັນກະກໍ່ເຊື້ອເດ້ເນາະ. ຄັນທອດສະພານໄດ້ກະດີ ຄັນທອດສະພານບໍ່ໄດ້ກະເສຍຫາຍໄປ. ອັນນີ້ເວົ້າສູ່ຟັງວ່າເນ່ຍ ການຄຸກຄີເນ່ຍມັນມີໂທດ. ສຸດທ້າຍແມ່ນຫຍັງລະ? ກາຍະສັງສັກຂະ. ກາຍະສັງສັກຂະກໍຄືການຄຸກຄີຂ້ອງກ່ຽວດ້ວຍກາຍ ໝາຍເຖິງການຈັບຕ້ອງກັນ. ບາງເທື່ອເນາະ ຄູບາອາຈານບາງອົງ ໂອ້ຍ ໄດ້ໄປລູບຫົວຈົວນ້ອຍລະ ຮູ້ສຶກມີແຮງ ແມ່ນບໍ່? ແລ້ວໄດ້ໄປຈັບຫູຈົວນ້ອຍຫຼິ້ນ ເອີຍ ມີແຮງ. ບາງເທື່ອກໍໄປບີບແກ້ມເຂົາຫຼິ້ນ ມີແຮງຊີ້ນະ. ບາງຄົນເປັນແບບນີ້. ອັນນີ້ເອີ້ນວ່າຄຸກຄີທາງກາຍ. ມີເລື່ອງລາວເກີດຂຶ້ນໃນສະໄໝກ່ອນ ເວລາເຂົາເຈົ້າໄປຟັງທຳຫັ້ນນະ ພະພິກຂຸກໍຢູ່ແຖວໜ້າເນາະ, ພິກຂຸນີກໍຢູ່ແຖວຫຼັງ, ອຸບາສົກອຸບາສິກາກໍຢູ່ຫຼັງໄປ. ເວລາເຂົາຟັງທຳ ທຳມະກະເທີກະເທດໄປ ເທດໄປ, ພະອົງໜຶ່ງລະງ່ວງນອນແມ່ເອີຍ, ງ່ວງນອນແລ້ວກໍ ໂອ້ຍ ຫາວນອນແລ້ວກໍຍືດເສັ້ນຍືດເອັນນະ, ເອົາມືຖິ້ມໄປທາງຫຼັງ ໄປຕົບໄດ້ໜ້າເອິກອັນນາງພິກຂຸນີອັນນັ້ນເບິ່ງແມ. ນາງພິກຂຸນີກໍຈັບໃສ່ມືພະອົງນັ້ນກໍມາແນບໃສ່ໜ້າເອິກລາວເລີຍ, ລາວກໍໄດ້ຫັນໜ້າໄປເຈີກັນ ປິງນະ ບາດນີ້ສິກນຳກັນອີກລະ. ສິກຂາລາເພດນຳກັນໄປ. ໂອ້ ລະວັງເດີ ພວກເຮົາກໍໄດ້ເດີ ລະວັງ. ອັນນີ້ເວົ້າສູ່ຟັງວ່າ ນີ້ມັນເປັນສັງສັກຂະ ເປັນການຂ້ອງກ່ຽວ ເປັນການຄຸກຄີ. ສະນັ້ນ ພະພຸດທະເຈົ້າເລີຍເວົ້າວ່າ ນີ້ແຫຼະ ຂໍ້ທີໜຶ່ງເລີຍຄືການຄຸກຄີເນາະ, ຄຸກຄີດ້ວຍການເຫັນ ດ້ວຍການຟັງ ດ້ວຍການເຈລະຈາ ດ້ວຍການໃຊ້ເຂົ້າຂອງ ຫຼືດ້ວຍກາຍກໍຕາມ, ມັນເປັນເຫດໃຫ້ເສື່ອມຈາກພະສັດທຳໄດ້ນະ. ຂໍ້ຕໍ່ໄປ ພະອົງບອກວ່າ ຄວາມເປັນຜູ້ວ່າຍາກສອນຍາກ. ແມ່ນຫຍັງລະວ່າຍາກສອນຍາກນີ້? ບໍ່ເປັນໂສວະຈັດສະຕາ, ຜູ້ຄົນອື່ນວ່າກ່າວຕັກເຕືອນໂດຍຍາກເນາະ. ມີຢູ່ສອງກໍລະນີ. ໜຶ່ງ ຜູ້ເວົ້າຍາກສອນຍາກນີ້ນະ ບາງປະເພດທິດຖິໜຽວແໜ້ນ, ຄວາມເຫັນຕ້ອງແບບໂຕເອງເທົ່ານັ້ນ ເພິ່ນນີ້ນະ. ອັນນີ້ວ່າຍາກສອນຍາກ. ອີກຢ່າງໜຶ່ງກໍຄືມີມານະຖືໂຕຫຼາຍ. ຄັນເປັນພະ ກໍເຮົາບວດດົນ, ເຮົາເປັນພະເຖລະ, ເຮົາເປັນຜູ້ມີຄວາມຮູ້, ອ່ອນຂໍ້ໃຫ້ໝູ່ບໍ່ໄດ້. ອັນນີ້ວ່າຍາກສອນຍາກ. ຄັນເປັນແມ່ຂາວແມ່ຊີກໍຊິຄືລັກສະນະດຽວກັນ. ຂ້ອຍແຖຫົວແລ້ວ ເຈົ້າຍັງບໍ່ແຖຫົວບໍ? ຂ້ອຍສະຫຼະເຮືອນສະຫຼະຊານແລ້ວ ເຈົ້າຍັງບໍ່ສະຫຼະບໍ? ກໍມີມານະຖືໂຕ. ຂ້ອຍມາຢູ່ກ່ອນ ເຈົ້າມາຢູ່ຫຼັງບໍ? ຈັ່ງຊີ້ນະ. ເຮັດແບບນີ້ກໍບໍ່ຍອມໃຫ້ໝູ່ວ່າກ່າວຕັກເຕືອນໄດ້. ເອີ້ນວ່າວ່າຍາກສອນຍາກ. ຄົນອື່ນວ່າກ່າວຕັກເຕືອນບໍ່ໄດ້. ລັກສະນະທີ່ປາກົດເປັນແບບໃດ? ໜຶ່ງເລີຍກໍຄືບາງຄົນນີ້ເວົ້າແລ້ວຖຽງ, ເວົ້າປຶບຕ້ອງຖຽງປັບ, ຕ້ອງມີຂໍ້ໂຕ້ແຍ້ງປັບ, ຕ້ອງມີເຫດຜົນຫຼາຍ. ຄົນແບບນີ້ເອີ້ນວ່າວ່າຍາກສອນຍາກ ປະເພດທີໜຶ່ງ. ສອງກໍຄື ເວົ້າບໍ່ຖຽງຢູ່ ແຕ່ບໍ່ຍອມເຮັດຕາມ. ນີ້ກໍເອີ້ນວ່າວ່າຍາກສອນຍາກ. ໄອ້ຈວຍໄອ້ເນນເອີຍ ແບບນີ້ເຮັດບໍ່ໄດ້ເດີ, ຄູບາອາຈານແບບນີ້ບໍ່ຄວນເດີ, ແມ່ຂາວແມ່ຊີເອີຍ ແບບນີ້ບໍ່ຄວນເດີ. ບໍ່ຖຽງ ໂດຍ ແຕ່ບໍ່ເຮັດຕາມ. ນີ້ກໍຊື່ວ່າວ່າຍາກສອນຍາກຄືກັນເນາະ. ເພິ່ນບອກວ່າຄົນວ່າຍາກສອນຍາກນີ້ນະ ອຸປະມາເໝືອນກັບຮວງເຂົ້າ. ຮວງເຂົ້າທີ່ມັນບໍ່ມີນ້ຳໜັກ, ບໍ່ມີແກ່ນສານ, ບໍ່ມີສາລະນີ້ນະ, ມັນຈະຊີ້ເກເດຢູ່ແບບນີ້ແຫຼະ, ຊີ້ເກເດຢູ່. ແຕ່ຮວງເຂົ້າທີ່ມັນມີແກ່ນສານ, ມີສາລະ, ມັນຈະກົງຄົງໂງ່ງ, ແມ່ນບໍ່? ສັນໃດກໍສັນນັ້ນ ເພິ່ນວ່າ. ຄົນທີ່ມີມານະກ້າແຂງກໍຈະຊື່ເກເດຢູ່ແບບນີ້ແຫຼະ. ຂ້ອຍຖືກ, ຂ້ອຍດີ, ຂ້ອຍເຮັດຊອບແລ້ວ, ຄວນແລ້ວ, ຜູ້ອື່ນບໍ່ຖືກ, ບໍ່ຕ້ອງ, ບໍ່ຄວນ, ຜູ້ອື່ນບໍ່ເໝາະໃນການຈະມາວ່າກ່າວຕັກເຕືອນຂ້ອຍ. ສຸດທ້າຍເປັນຈັ່ງໃດລະ? ປະສົບສາລະບໍ່? ບໍ່ປະສົບສາລະ. ຢ່າງເຊັ່ນເລື່ອງລາວຂອງສັນໄຊປະລິພາຊົກແມ່ນບໍ່? ສັນໄຊປະລິພາຊົກນີ້ນະ ວ່າກ່າວຕັກເຕືອນພະສາລີບຸດ, ພະໂມກຄັນລານະ ຜູ້ເປັນລູກສິດສະໄໝກ່ອນທີ່ຍັງບໍ່ໄດ້ບວດ. ພໍພະໂມກຄັນລານະ, ພະສາລີບຸດນີ້ໄປຟັງທຳບັນລຸເປັນພະໂສດາບັນມາແລ້ວ, ມາວ່າກ່າວຊັກຊວນອາຈານໃຫ້ເຂົ້າໄປຫາພະພຸດທະເຈົ້າໃຫ້ໄປຟັງທຳ, ບໍ່ໄດ້ແລ້ວ. ຊວນກໍບໍ່ໄປແລ້ວ ເພິ່ນວ່າ. ຄັນໄປຂ້ອຍກໍບໍ່ສາມາດໄປອ່ອນຂໍ້ໃຫ້ຜູ້ໃດມາວ່າກ່າວຕັກເຕືອນຂ້ອຍໄດ້ແລ້ວ. ຂ້ອຍເຄີຍເປັນອາຈານ, ເປັນຜູ້ຢູ່ດົນຢູ່ນານແລ້ວ, ຈະໃຫ້ຂ້ອຍໄປຢູ່ໃຕ້ອານັດຂອງເຂົາ ໃຫ້ເຂົາວ່າກ່າວຕັກເຕືອນ ຂ້ອຍເຮັດບໍ່ໄດ້. ຄັນຂ້ອຍໄປຢູ່ນຳເຂົາກໍເໝືອນກັບແຂ້ຢູ່ໃນໄຫ. ໂອ້ ອັນນີ້ພິນາດເລີຍບໍ່ບາດນີ້? ພິນາດບໍ່? ສັນໄຊປະລິພາຊົກໄປໃສ? ກໍອະບາຍ ທຸຄະຕິ ວິນິບາດ ນະລົກນັ້ນແຫຼະ ຄັນອັດທະຍາໄສແບບນັ້ນແມ່ນບໍ່? ເຮົາຢາກເປັນແບບນັ້ນບໍ່ລະພວກເຮົາ? ຄັນບໍ່ຢາກເປັນແບບນັ້ນກະເຮັດໂຕເອງໃຫ້ເປັນຜູ້ວານອນສອນງ່າຍ. ອາຈານນີ້ເວົ້າເລື້ອຍໆ ເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກວ່າ ຄົນທີ່ໂຊກຮ້າຍທີ່ສຸດໃນໂລກ ບໍ່ແມ່ນຄົນທີ່ເຮັດທຸລະກິດ 100 ລ້ານ 1000 ລ້ານແລ້ວພັງພິນາດ ເຈັ້ງ. ບໍ່ແມ່ນຄົນທີ່ປະສົບອຸບັດຕິເຫດ ແຂ້ງຫັກຂາຫ້ານ ອະໄວຍະວະພິກົນພິການ. ບໍ່ແມ່ນຄົນທີ່ຊັບສົມບັດຖືກໄຟໄໝ້ ຖືກນ້ຳຖ້ວມ ຖືກພະລາຊາຍຶດ ຖືກໂຈນຂະໂມຍເປັນຕົ້ນ. ແຕ່ຄືຄົນທີ່ບໍ່ມີຜູ້ອື່ນວ່າກ່າວຕັກເຕືອນໄດ້. ຜູ້ໃດກໍຕາມ ຄົນອື່ນວ່າກ່າວຕັກເຕືອນບໍ່ໄດ້ ຕຽມພິນາດໂລດເຈົ້າ ຕຽມພິນາດໂລດ. ແຕ່ລະຄົນທີ່ເປັນມາໃນອະດີດກໍເປັນແບບນີ້. ພະພຸດທະເຈົ້າບອກວ່າ ອະດີດຕະການກໍຍ້ອນແນວນີ້ແຫຼະຈຶ່ງພິນາດ, ອະນາຄົດຕະການກໍຍ້ອນແນວນີ້ ເພິ່ນວ່າ, ປັດຈຸບັນນີ້ກໍຍ້ອນແນວນີ້ຈຶ່ງພິນາດນີ້ນະ. ຄັນວ່າຍາກສອນຍາກ. ຄັນຊັ້ນພວກເຮົາຕ້ອງເປີດໃຈຮັບ ເວລາໝູ່ວ່າກ່າວຕັກເຕືອນ, ຕັ້ງທຳໄວ້ໃນໃຈວ່າເຮົາຈະບໍ່ໂກດ. ໝູ່ເວົ້າຖືກຫຼືບໍ່ຖືກກໍຕາມແຫຼະ ເຮົາຈະບໍ່ໂກດ ບໍ່ເຄືອງ. ຄັນໝູ່ເວົ້າຖືກແລ້ວ ຊອບແລ້ວ ເຮົາຈະເອົາໄປປະພຶດປະຕິບັດແກ້ໄຂ. ຄັນໝູ່ເວົ້າບໍ່ຖືກ ມັນກໍບໍ່ໄດ້ມີໂທດຫຍັງສຳລັບເຮົາ. ໄດ້ໂອກາດແລ້ວກໍຄ່ອຍອະທິບາຍໃຫ້ຟັງ. ເຫັນບໍ່? ເຮົາຕ້ອງໃສ່ໃຈແບບນີ້. ຄັນຄົນໃສ່ໃຈແບບນີ້ຢູ່ເລື້ອຍໆນີ້ ຜູ້ໃດກໍຢາກວ່າກ່າວຕັກເຕືອນ ຢາກແນະນຳອັນໃດດີໆ ເຂົາກໍຢາກເອົາເຂົ້າໄປຫາ. ມາສັງເກດເບິ່ງເດີ ບາງບຸກຄົນ ບໍ່ວ່າຈະເປັນພະເນນ ບໍ່ວ່າຈະເປັນຍາດໂຍມກໍຕາມ, ຄັນໝູ່ຕັກເຕືອນບອກກ່າວບໍ່ໄດ້ແລ້ວ ໝູ່ເລີ່ມອອກຫ່າງເດ້. ໝູ່ເລີ່ມບໍ່ສະໜິດ ແມ່ນບໍ່? ໝູ່ເລີ່ມອອກຫ່າງແລ້ວ ໝູ່ເລີ່ມບໍ່ສະໜິດນຳແລ້ວ ຢູ່ເປັນທຸກເດ້ບັດນີ້. ເຖິງຢູ່ກໍຢູ່ເປັນທຸກ ເລີ່ມຫວາດລະແວງເດ້ບັດນີ້. ເອ ຜູ້ນັ້ນຊິເວົ້າຈົ່ມຄວນນິນທາເຮົາບໍ່? ບໍ່ແມ່ນເຂົາໄປເວົ້າເລື່ອງລາວບໍ່ດີຂອງເຮົາແລ້ວບໍ່? ເຂົາຄືຕີໂຕອອກຫ່າງເຮົານໍ? ມັນເປັນໄປເດ້ ແມ່ນບໍ່? ສຸດທ້າຍແລ້ວຕົວເອງຫຼອນຕົວເອງ. ຍ້ອນຫຍັງລະ? ຍ້ອນຕົວເອງນີ້ແຫຼະ ເປັນຜູ້ວ່າຍາກສອນຍາກ ແນະນຳບໍ່ໄດ້. ພະພຸດທະເຈົ້າກໍເລີຍບອກຈັ່ງຊີ້ ນີ້ແຫຼະຂໍ້ທີສອງເດີ. ສ່ວນຂໍ້ສຸດທ້າຍນີ້ລະ ຄົບມິດຊົ່ວສະຫາຍຊົ່ວ. ມິດຊົ່ວສະຫາຍຊົ່ວເປັນຈັ່ງໃດລະ? ບຸກຄົນຜູ້ມີປົກກະຕິຄິດຊົ່ວ, ເວົ້າຊົ່ວ, ເຮັດຊົ່ວ. ຊັກຊວນຄົນອື່ນໃຫ້ຄິດຊົ່ວ, ໃຫ້ເວົ້າຊົ່ວ, ໃຫ້ເຮັດຊົ່ວ. ນີ້ແຫຼະເອີ້ນວ່າມິດຊົ່ວສະຫາຍຊົ່ວ. ມີບໍ່ລະພວກເຮົາຢູ່ນີ້? ພາກິນເຂົ້າແລງແກງຮ້ອນຢູ່, ສົມມຸດຊະ ເປັນຄູບາອາຈານ, ເປັນພະສົງເຂົາເຈົ້າ, ເປັນອ້າຍຈົວອ້າຍເນນກໍໄດ້, ເປັນແມ່ຂາວແມ່ຊີຖືສິນແປດ ແລ້ວກໍພາເຮັດແຕ່ແນວຜິດສິນຢູ່, ພາຮ້ອງລຳທຳເພງຢູ່, ດີດສີຕີເປົ່າຢູ່, ພາຕົວະພາອັນນັ້ນຢູ່, ມີບໍ່ພວກເຮົາ? ຄັນມີກໍຂໍໃຫ້ຮູ້ເຖີດວ່າ ນັ້ນແຫຼະເປັນມິດຊົ່ວສະຫາຍຊົ່ວ, ບໍ່ພາເຮົາໄປທາງຈະເລີນແນ່ນອນ. ເຮົາຕ້ອງຖິ້ມແບບນີ້, ຕ້ອງຖິ້ມ, ຖິ້ມໄດ້ໄວເທົ່າໃດແຮ່ງດີ. ພະພຸດທະເຈົ້າເວົ້າໄວ້ແມ່ນວ່າ ອະເສວະນາຈະພາລານັງ, ການບໍ່ຄົບຄົນພານເປັນມົງຄົນ. ຕ້ອງຖິ້ມ, ຖິ້ມໄດ້ໄວເທົ່າໃດແຮ່ງດີ. ຜູ້ໃດມັກຊວນເຮົາເຮັດແນວບໍ່ດີ, ມັກຊວນເຮົາເວົ້າບໍ່ດີ, ມັກຊວນເຮົາຄິດບໍ່ດີ, ເຖິງເຂົາຈະຮັກແພງເຮົາຫຼາຍປານໃດກໍຕາມ, ພາເຮົາເສື່ອມແນ່ນອນ. ເຄີຍໄດ້ຍິນຄຳນີ້ບໍ່? ພະພຸດທະເຈົ້າຕັດໄວ້, ມີສັດຕູເປັນບັນດິດ ດີກວ່າມີມິດເປັນຄົນພານ. ຄັນສັດຕູເປັນບັນດິດຫັ້ນນະ, ເຂົາບໍ່ທຳຮ້າຍເຮົາດອກ, ມີແຕ່ເຂົາຊິຫາປະໂຫຍດໃຫ້ເຮົາ ແມ່ນບໍ່? ຄັນສັດຕູເປັນບັນດິດນະ, ຄັນມິດເປັນຄົນພານນີ້ລະ, ເອົາແຕ່ເລື່ອງລາວເຂົ້າມາຫາເຮົາແຫຼະ, ເອົາແຕ່ຄວາມວິບັດຈິບຫາຍເຂົ້າມາຫາເຮົາແຫຼະ, ພາເຮົາໄປທາງເສື່ອມແນ່ນອນແຫຼະ. ຈະພາເຮົາໄປທາງເສື່ອມ. ສະນັ້ນ ຜູ້ໃດກໍຕາມຄົບມິດຊົ່ວ ຄົບສະຫາຍຊົ່ວ ບຸກຄົນນັ້ນຈະປະສົບຄວາມເສື່ອມ ເສື່ອມແນ່ນອນ. ບໍ່ເຄີຍຫຼິ້ນ ບໍ່ເຄີຍກິນ ຈະຕິດຫຼິ້ນຕິດກິນ, ບໍ່ເຄີຍຕິສິນນິນທາຄົນອື່ນ ຈະຕິສິນນິນທາຄົນອື່ນ, ບໍ່ເຄີຍລັກເລັກຂະໂມຍນ້ອຍ ຈະລັກເລັກຂະໂມຍນ້ອຍ. ມັນຈະເປັນໄປເນາະ. ມີແມ່ອອກມາເວົ້າໃຫ້ອາດຕະມາຟັງ, ໂອ້ຍ ອາຈານ, ຂ້ານ້ອຍຫັ້ນນາ ຕອນນັ້ນນະ ຜູ້ນີ້ລະເປັນຄົນດີ ຄົນດີ, ຂ້ານ້ອຍລະຊອກວຽກໃຫ້ເພິ່ນເຮັດ, ບາດເພິ່ນເຮັດວຽກແລ້ວ ລະໄປຄົບກັບໝູ່ອັນຢູ່ບ່ອນເຮັດວຽກ ລະໄປກັນໃຫຍ່ເລີຍວ່າຊັ້ນ. ເຄີຍມີສິນ ເຄີຍມີທຳ ກໍເລີ່ມປ່ຽນໄປວ່າຊັ້ນ. ເບິ່ງດູຫັ້ນນະ, ຍ້ອນຫຍັງລະ? ຍ້ອນໄປຄົບ ໄປຄົບໄປເສບ ໄປຄົບໄປເສບຄົນພານນັ້ນ. ອັນນີ້ສຳຄັນເນາະ, ສຳຄັນຢູ່ເດ້. ພະສຳມາສຳພຸດທະເຈົ້າກໍເລີຍຕັດສະຫຼຸບວ່າ ພິກຂຸທັງຫຼາຍເອີຍ, ທຳຫົກປະການນີ້ແຫຼະເປັນເຫດແຫ່ງຄວາມເສື່ອມ. ໄລ່ຂຶ້ນເບິ່ງດູ. ໜຶ່ງ ມັກຍິນດີໃນການງານ. ສອງ ຍິນດີໃນການເວົ້າຈາ. ສາມ ຍິນດີໃນການລັບ. ສີ່ ຍິນດີໃນການຄຸກຄີ. ຫ້າ ເປັນຜູ້ວ່າຍາກສອນຍາກ. ຫົກ ຄົບມິດຊົ່ວ ຄົບສະຫາຍຊົ່ວ. ພິກຂຸທັງຫຼາຍ, ບຸກຄົນໃດກໍຕາມ ເສື່ອມແລ້ວຈາກກຸສົນລະທຳໃນອະດີດຕະການ ໃນອະດີດຕະການ ກະເສື່ອມຍ້ອນທຳຫົກປະການນີ້. ບຸກຄົນໃດກໍຕາມ ຈະເສື່ອມຈາກພະສັດທຳໃນອະນາຄົດຕະການ ກະຈະເສື່ອມຍ້ອນທຳຫົກປະການນີ້ແຫຼະ. ແມ້ປັດຈຸບັນນີ້ ຄົນຜູ້ເສື່ອມຈາກພະສັດທຳຢູ່ ກໍເສື່ອມເພາະທຳຫົກປະການນີ້ເຊັ່ນດຽວກັນ. ພະພຸດທະເຈົ້າບອກວ່າ ອະດີດຕະການຜ່ານມາຫຼາຍຮ້ອຍ ຫຼາຍພັນ ຫຼາຍໂກດກັບກໍຕາມ, ຄົນທີ່ເສື່ອມຈາກພະສັດທຳກໍເສື່ອມຍ້ອນຫົກຢ່າງນີ້. ອະນາຄົດຕະການພາຍໜ້າທີ່ຈະມີມາອີກນັບບໍ່ຖ້ວນນີ້ນະ, ຈະເສື່ອມຈາກພະສັດທຳກໍເສື່ອມຍ້ອນຫົກປະການນີ້. ແລະ ປັດຈຸບັນນີ້ຄືກັນ, ຜູ້ເສື່ອມຈາກພະສັດທຳກະເສື່ອມຍ້ອນຫົກປະການນີ້ເຊັ່ນດຽວກັນ. ເຮັດຈັ່ງໃດບາດນີ້? ຄູບາອາຈານ ພະສົງສາມະເນນ ຍາດໂຍມ, ເຮັດຈັ່ງໃດເມື່ອສິ່ງເຫຼົ່ານີ້ເປັນເຫດແຫ່ງຄວາມເສື່ອມ? ເຮົາຈະບໍ່ເສື່ອມຍ້ອນເຫດໃດ? ເຮົາເຮັດແບບນີ້ແລ້ວເຮົາຈະເສື່ອມ, ມັນກໍຕ້ອງລະສິ່ງເຫຼົ່ານີ້. ພະສຳມາສຳພຸດທະເຈົ້າກໍເລີຍຕັດໄວ້ອີກພະສູດໜຶ່ງວ່າ ພິກຂຸທັງຫຼາຍ, ອະປະລິຫານິຍະທຳ, ທຳທີ່ເປັນເຫດໃຫ້ບໍ່ເສື່ອມ ມີຢູ່ຫົກປະການຄືກັນ. ຫົກປະການມີຫຍັງແດ່? ໜຶ່ງ ບໍ່ຍິນດີໃນການງານ. ສອງ ບໍ່ຍິນດີໃນການເຈລະຈາປາໄສ. ສາມ ບໍ່ຍິນດີໃນການລັບ. ສີ່ ບໍ່ຍິນດີໃນການຄຸກຄີດ້ວຍໝູ່ຄະນະ. ຫ້າ ເປັນຜູ້ບໍ່ວ່າຍາກສອນຍາກ, ເປັນຜູ້ວ່ານອນສອນງ່າຍ. ຫົກ ເປັນຜູ້ຄົບມິດດີ, ຄົບສະຫາຍດີ. ນີ້ແຫຼະ ທຳອັນເປັນທີ່ຕັ້ງແຫ່ງຄວາມບໍ່ເສື່ອມຫົກປະການເຊັ່ນດຽວກັນ. ໃນອະດີດຕະການຜ່ານມາ, ໃນອະນາຄົດຕະການຈະມາພາຍໜ້າ, ແມ້ແຕ່ປັດຈຸບັນນີ້, ຜູ້ທີ່ບໍ່ເສື່ອມກະຍ້ອນທຳຫົກປະການນີ້. ຄັນເຮົາບໍ່ຢາກເສື່ອມ, ເຮົາກະຕ້ອງບໍ່ຍິນດີໃນການງານຈົນຫຼາຍເກີນໄປ, ແບ່ງເວລາໄດ້. ເວລາໃດຄວນທ່ອງບົນສາທະຍາຍ, ເວລາໃດຄວນຊ່ອຍການງານພະເຈົ້າພະສົງ ໝູ່ຄະນະ, ເວລາໃດຄວນປະພຶດປະຕິບັດມະນະສິການໃນທຳ, ເວລາໃດຄວນຫຼີກອອກເວັ້ນຢູ່ແຕ່ຜູ້ດຽວ, ເຮົາກໍຕ້ອງມີແບບນີ້ນຳເນາະ. ແລ້ວກະງົດການເວົ້າລົງແດ່. ພະຍາຍາມເຮັດຕົວເອງໃຫ້ເປັນຜູ້ຕື່ນນຳ. ລອງງົດການນອນລອງເບິ່ງ. ເອົາ ເຄີຍນອນຊ່ວງທ່ຽງຊ່ວງບ່າຍບໍ? ເອົາ ກໍລົດລົງ. ຕອນກາງເວັນບໍ່ນອນ, ຊິນອນແຕ່ກາງຄືນໃຫ້ພໍເໝາະພໍສົມບໍ? ກໍລອງລົດລົງເນາະ. ແລ້ວກະຢ່າມັກຄຸກຄີຫຼາຍ, ຢູ່ແຕ່ຜູ້ດຽວນຳ. ໃຫ້ຕັ້ງຕົວເອງໄວ້ວ່າເຮົາຈະເປັນຜູ້ວ່ານອນສອນງ່າຍ. ເຮັດຄືພະລາຫຸນ. ພະລາຫຸນເຮັດແນວໃດ? ຕື່ນ ຕື່ນເຊົ້າມາພະລາຫຸນຈະໄປກອບຂີ້ຊາຍຂຶ້ນມາ. ຂໍໃຫ້ມື້ນີ້ ພະພຸດທະເຈົ້າກໍຕາມ, ອຸປັດຊາກໍຕາມ, ອາຈານກໍຕາມ, ພະເຖລະພະສົງກໍຕາມ, ຈົ່ງໃຫ້ໂອວາດຂ້າພະເຈົ້າເໝືອນກັບເມັດຊາຍນີ້ເຖີດ. ອັນນີ້ຕ້ອງການໃຫ້ໝູ່ມາໃຫ້ໂອວາດ ອັນນີ້ ພະລາຫຸນນີ້ນະ ຕ້ອງການແບບນັ້ນ. ກອບຂີ້ຊາຍຂຶ້ນມາລະ ຕັ້ງຄວາມປາດຖະໜາແຕ່ລະມື້ນະ ຂໍໃຫ້ພະພຸດທະເຈົ້າກໍຕາມ, ອຸປັດຊາກໍຕາມ, ອາຈານກໍຕາມ, ພະສົງກໍຕາມ, ຈົ່ງມາໃຫ້ໂອວາດຂ້ອຍເໝືອນກັບເມັດຊາຍໃນກອບມືຂ້ອຍນີ້. ແບບນີ້ໃຫ້ຕັ້ງໄວ້ແບບນີ້ເດີ ແຕ່ງລິນເດີ. ຄູບາອາຈານຜູ້ອື່ນຈັ່ງຊິຍິນດີໃນການວ່າກ່າວຕັກເຕືອນເນາະ. ແລະ ສຸດທ້າຍກໍຄືຄົບມິດດີ ຄົບສະຫາຍດີ ໃຫ້ເຮົາເລືອກຄົບ. ຄົນແບບນີ້ມັກສໍ້ສຽດໃຫ້ໝູ່ແຕກແຍກກັນ, ມັກເວົ້າຄຳຕົວະ ເວົ້າຄຳບໍ່ຈິງ, ມັກເວົ້າຄຳຫຍາບ, ມັກເວົ້າເພ້ອເຈີ້ເຫຼວໄຫຼ. ຫຼີກໜີຊະ, ບໍ່ຕ້ອງເຂົ້າໃກ້. ມັກຂ້າສັດ, ມັກລັກຊັບ, ມັກປະພຶດຜິດໃນກາມເປັນຕົ້ນ, ຫຼີກໜີ, ຢ່າເຂົ້າໃກ້ແບບນີ້ເນາະ. ມື້ນີ້ກໍຄົງຈະພໍສົມຄວນເນາະ, ນຳພະສູດທີ່ມີປາກົດໃນພະໄຕປິດົກເລັກນ້ອຍມາເວົ້າມາກ່າວໃຫ້ເຮົາໄດ້ຍິນໄດ້ຟັງ. ເຂົາເວົ້າເຫດແຫ່ງຄວາມເສື່ອມ ແລະ ກະທຳເປັນທີ່ຕັ້ງແຫ່ງຄວາມບໍ່ເສື່ອມໃຫ້ເຮົາຟັງ. ເມື່ອເຮົາໄດ້ຮັບໄດ້ຮູ້ແລ້ວ, ອັນໃດເປັນເຫດເສື່ອມ ເຮົາກໍຄ່ອຍໆລົດລະເລີກມັນໄປ. ອັນໃດທີ່ເປັນເຫດໃຫ້ຈະເລີນ ເຮົາກໍຄ່ອຍໆພອກພູນເຮັດໃຫ້ມີໃຫ້ເກີດຂຶ້ນ, ແລ້ວກໍຈະເປັນປັດໄຈໃຫ້ເຮົາໄດ້ປະສົບແຕ່ຄວາມຈະເລີນ, ບໍ່ມີຄວາມເສື່ອມ. ເອົາລະເນາະ, ມື້ນີ້ກໍຄົງຈະພໍສົມຄວນ. ຂໍອະນຸໂມທະນາບຸນນຳຄູບາອາຈານ, ພະສົງສາມະເນນ ຕະຫຼອດເຖິງພໍ່ຊີແມ່ຂາວທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ເຮົາທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.